ເມືອງຫຼວງພະບາງເຄີຍເປັນເມືອງເອກຂອງອານາຈັກລ້ານຊ້າງທີ່ມີອາຍຸເກົ່າແກ່ເຖິງ 1,200 ປີ, ປະກອບດ້ວຍວັດວາອາຮາມທີ່ເກົ່າແກ່, ເຮືອນຊົງລາວແບບດັ້ງເດີມ ແລະ ຕຶກອາຄານສະໄໝຫົວເມືອງຂຶ້ນ. ໃນຊຸມປີ 90 ຕຶກອາຄານເຫຼົ່ານີ້ມີສະພາບຊຸດໂຊມ. ຮອດປີ 1995 ຕົວເມືອງຫຼວງພະບາງໄດ້ຖືກຮັບຮອງເປັນເມືອງມໍລະດົກໂລກຂອງອົງການຢູເນສໂກ, ອັນໄດ້ເຮັດໃຫ້ມີການສະໜັບສະໜູນຈາກບັນດາອົງການຈັດຕັ້ງສາກົນເຂົ້າໃນການປົກປັກຮັກສາ ແລະ ພັດທະນາມໍລະດົກອັນລ້ຳຄ່າເຫຼົ່ານີ້, ໂດຍສະເພາະແມ່ນປະເທດຝຣັ່ງ. ຈາກໝາກຜົນຂອງການປົກປັກຮັກສາ ແລະ ພັດທະນາດັ່ງກ່າວ, ຈຶ່ງມີນັກທ່ອງທ່ຽວຈຳນວນຫຼວງຫຼາຍຈາກທົ່ວທຸກມຸມໂລກເດີນທາງມາທ່ຽວຊົມເມືອງມໍລະດົກໂລກຫຼວງພະບາງ. ອັນໄດ້ກາຍເປັນໄມ້ງັດເສດຖະກິດທີ່ສຳຄັນຂອງແຂວງ. ແຕ່ໃນເວລາດຽວກັນ, ຈຳນວນນັກທ່ອງທ່ຽວທີ່ເພີ່ມຂຶ້ນຢ່າງຫຼວງຫຼາຍ ກໍໄດ້ສ້າງຄວາມກົດດັນໃຫ້ກັບຕົວເມືອງ, ເຊິ່ງເປັນສິ່ງທ້າທາຍຕໍ່ການປົກປັກຮັກສາມໍລະດົກໂລກ. ຂ້າພະເຈົ້າຄິດວ່າ ການປົກປັກຮັກສາມໍລະດົກບໍ່ພຽງແຕ່ເປັນການປົກປັກຮັກສາແຕ່ຕຶກອາຄານເທົ່ານັ້ນ, ແຕ່ມັນຍັງແມ່ນການສ້າງຄວາມກົມກຽວລະຫວ່າງການທ່ອງທ່ຽວ ແລະ ການປົກປັກຮັກສາຄຸນຄ່າທາງດ້ານວັດທະນະທຳ. ໃນນີ້, ການບູລະນະໂຮງຮຽນປະຖົມຫຼວງພະບາງ ກໍແມ່ນຜົນງານໜຶ່ງທີ່ພວກເຮົາໄດ້ປະຕິບັດ. ແຕ່ກ່ອນນີ້ນັກຮຽນຈະໜ້ອຍ, ແຕ່ເມື່ອໂຮງຮຽນເຮົາງາມແລ້ວ ນັກຮຽນເພີ່ມຂຶ້ນ ເພີ່ມຂຶ້ນ ນັບມື້ນັບຫຼາຍຂຶ້ນ. ກໍຍັງວ່າດີເນາະວ່າເຮົາໄດ້ທັນຍາດແຍ່ງການຊ່ວຍເຫຼືອມາບູລະນະອາຄານຕ່າງໆນີ້. ຄັນຊັ້ນແລ້ວກໍມີນັກລົງທຶນເນາະ, ມີຫຼາຍຄົນເຂົາເຈົ້າກໍຈອງມອງ ຊິເອົາສະຖານນີ້ເຮັດເປັນໂຮງແຮມເນາະ. ໂຮງຮຽນປະຖົມເຮົານີ້ ຫຼວງພະບາງນີ້ແມ່ນໂຮງຮຽນປະຖົມແລກເນາະ, ແລ້ວຢູ່ໃນສະໄໝຝຣັ່ງພຸ້ນເນາະ, ກໍຖືວ່າຍັງຄົງໄວ້ວ່າຊັ້ນຊະເນາະ. ຮັລໂຫຼ ສະບາຍດີ. ການຊ່ວຍເຫຼືອລ້າຈາກປະເທດຝຣັ່ງ ເປັນການປະກອບສ່ວນໃຫ້ພວກເຮົາໃນການແກ້ໄຂສິ່ງທ້າທາຍຕ່າງໆ ດ້ວຍການໂຄສະນາເຜີຍແຜ່ລະບຽບການໃຫ້ທຸກພາກສ່ວນມີສ່ວນຮ່ວມ. ພ້ອມດຽວກັນນີ້ກໍຍັງໄດ້ສົ່ງເສີມສີໄມ້ລາຍມືແບບດັ້ງເດີມ, ການຜະລິດວັດສະດຸທ້ອງຖິ່ນ, ໂດຍສະເພາະແມ່ນດິນຂໍເຜົາ, ເຊິ່ງກໍແມ່ນການປະກອບສ່ວນເຂົ້າໃນການປົກປັກຮັກສາມໍລະດົກ ອັນໄດ້ສ້າງວຽກເຮັດງານທຳ ແລະ ສ້າງລາຍຮັບໃຫ້ປະຊາຊົນ. ຂ້າພະເຈົ້າມີຄວາມພູມໃຈຕໍ່ສິ່ງທີ່ພວກເຮົາໄດ້ປະຕິບັດຜ່ານມາ, ເພາະພວກເຮົາດຳເນີນການປົກປັກຮັກສາມໍລະດົກໂລກຖືກຕ້ອງຕາມນະໂຍບາຍຂອງລັດຖະບານລາວ, ກໍຄືຂໍ້ກຳນົດຂອງອົງການຢູເນສໂກ ໄປພ້ອມກັບການພັດທະນາເສດຖະກິດສັງຄົມ. ພວກເຮົາມີຫຼາຍຢ່າງທີ່ຈະຕ້ອງໄດ້ສືບຕໍ່ປະຕິບັດໃນຕໍ່ໜ້າ ແລະ ຂ້າພະເຈົ້າເຊື່ອແນ່ວ່າລູກຫຼານລຸ້ນຕໍ່ໆໄປຈະໄດ້ຊື່ນຊົມກັບຄວາມສວຍສົດງົດງາມຂອງຕົວເມືອງນີ້ຕະຫຼອດໄປ. ຂ້າພະເຈົ້າຊື່ ສະເຫວີຍ ສີລະວັນ ເປັນຫົວໜ້າຫ້ອງການມໍລະດົກໂລກຫຼວງພະບາງ.